ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຮຽນພາສາອັງກິດແບບງ່າຍໆ ຕາມສະໄຕ San English Channel. ເຊິ່ງບົດຮຽນທີ່ຂ້າພະເຈົ້າຈະມາສອນໃນມື້ນີ້ກໍຄືການຝຶກອ່ານ, ຝຶກເວົ້າ ພ້ອມກັບຄຳແປ ຄຳສັບທີ່ສຳຄັນໃນພາສາອັງກິດທີ່ພວກເຮົາຄວນຮູ້. ເຮົາມາເບິ່ງກັນເລີຍ. ເຮົາມາເລີ່ມຈາກຄຳສັບທຳອິດ ອ່ານວ່າ project, project ແປວ່າໂຄງການ. ຕໍ່ໄປ example, example ແປວ່າຕົວຢ່າງ. Evidence, evidence ແປວ່າຫຼັກຖານ. Community, community ແປວ່າຊຸມຊົນ. Industry, industry ແປວ່າອຸດສາຫະກຳ. War, war ສົງຄາມ. History, history ແປວ່າປະຫວັດສາດ. Ground, ground ແປວ່າພື້ນ ຫຼືວ່າພາກພື້ນ. Answer, answer ແປວ່າຄຳຕອບ. Case, case ແປວ່າກໍລະນີ. Wife, wife ແປວ່າເມຍ. Husband, husband ຜົວ. Company, company ບໍລິສັດ. Parents, parents ພໍ່ແມ່. Building, building ຕຶກ ຫຼືວ່າອາຄານ. Amount, amount ແປວ່າຈຳນວນ. Power, power ອຳນາດ. Cost, cost ແປວ່າສານ. Benefit, benefit ແປວ່າຜົນປະໂຫຍດ. Member, member ສະມາຊິກ. ຕໍ່ໄປອ່ານວ່າ page, page ແປວ່າໜ້າເຈ້ຍ. Body, body ແປວ່າຮ່າງກາຍ. Station, station ສະຖານີ. Situation, situation ແປວ່າສະຖານະການ ຫຼືວ່າສະຖານະພາບ. Contract, contract ສັນຍາ. Report, report ລາຍງານ ຫຼືວ່າບົດລາຍງານ. Fan, fan ພັດລົມ. Pillow, pillow ໝອນ. Blanket, blanket ຜ້າຫົ່ມ. Pot, pot ໝໍ້ ຫຼືວ່າໝໍ້ຕົ້ມ. Number, number ຕົວເລກ. Water, water ນ້ຳ. Rice, rice ເຂົ້າ. Shop, shop ຮ້ານຄ້າ. Mother, mother ແມ່. Father, father ແປວ່າພໍ່. Dog, dog ໝາ. Egg ໄຂ່. Fish, fish ປາ. Business, business ແປວ່າທຸລະກິດ ຫຼືວ່ານັກທຸລະກິດ. Control, control ຄວບຄຸມ. Manager, manager ຜູ້ຈັດການ. University, university ມະຫາວິທະຍາໄລ. Society, society ແປວ່າສັງຄົມ. Pressure, pressure ແປວ່າຄວາມກົດດັນ. Income, income ລາຍໄດ້. Committee, committee ຄະນະກຳມະການ. Result, result ແປວ່າຜົນລັບ ຫຼືວ່າຜົນ. Decision, decision ການຕັດສິນໃຈ. Support, support ການສະໜັບສະໜູນ. Fact, fact ຄວາມຈິງ ຫຼືວ່າຈິງ. Garden, garden ສວນ. Bottom, bottom ກົ້ນ. Price, price ແປວ່າລາຄາ. Fire, fire ແປວ່າໄຟຄືກັນ. Half half ແປວ່າເຄິ່ງໜຶ່ງ. Chance chance ໂອກາດ. Type type ຊະນິດ. Service service ການບໍລິການ. Tax tax ພາສີ. Action action ການກະທຳ. Trade trade ການຄ້າຂາຍ. Budget budget ແປວ່າງົບປະມານ. Policy policy ນະໂຍບາຍ. Development development ການພັດທະນາ. Process process ຂະບວນການ. Fund fund ທຶນ. Product product ຜະລິດຕະພັນ. Client client ລູກຄ້າ. Union union ສະຫະພັນ. Moment moment ແປວ່າຂະນະ ຫຼືວ່າຂະນະນັ້ນ. Idea idea ຄວາມຄິດ ຫຼືວ່າຄວາມຄິດເຫັນ. Foot foot ແປວ່າຕີນ. Thing thing ຫຼືວ່າ thing ແປວ່າສິ່ງຂອງ. Hell hell ນະລົກ. Heaven heaven ສະຫວັນ. Road road ຫົນທາງ. Time time ເວລາ. Day day ມື້. Week week ອາທິດ. Point point ຈຸດ. Paper paper ເຈ້ຍ. Top top ແປວ່າຍອດ ຫຼືວ່າຈຸດສູງສຸດ. Shelf shelf ເດັກ. Box box ແປວ່າກັບ ຫຼືວ່າກ້ອງ. Bag bag ກະເປົາ. Card card ບັດ. Problem problem ບັນຫາ. Life life ຊີວິດ. Letter letter ຈົດໝາຍ. Way way ຫົນທາງ ຫຼືວ່າທາງ. People people ຜູ້ຄົນ. Night night ກາງຄືນ. Hour hour ຊົ່ວໂມງ. Minute minute ນາທີ. Second second ວິນາທີ. Place place ສະຖານທີ່. Room room ຫ້ອງ. Month month ເດືອນ. Year year ປີ. ກໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ມີຫຍັງຢາກຕຳໜິຕິຊົມ ຫຼືຢາກໃຫ້ສອນບົດຮຽນແບບໃດ ກໍສາມາດຄອມເມັນໃຕ້ລຸ່ມວິດີໂອນີ້ໄດ້. ສຸດທ້າຍນີ້ກໍຂໍຝາກກົດໄລ, ກົດແຊ, ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຂໍຂອບໃຈ.